ນີ້ພີ່ນ້ອງເນາະ ມາເບິ່ງສວນເຂົ້າໂພດຂອງບ່າວຫະເພິ່ນເນາະ. ນີ້ ເຂົ້າໂພດເພິ່ນໃຫຍ່ແລ້ວເດ້ພີ່ນ້ອງເອີຍເນາະ. ເສຍດາຍແຕ່ໜອງປາເພິ່ນບົກແລ້ວ ເພິ່ນເປັ່ງອອກເນາະ ເພາະວ່າງູອັນນັ້ນ ງູໂຕນ້ອຍໆມາກິນປາຫຼາຍເນາະພີ່ນ້ອງເນາະ. ປາກິນເບິດ ແລ້ວເລີຍປ່ອຍອອກ ບໍ່ໄດ້ເປັ່ງນຳເຂົາເນາະ. ນີ້ ຕາມວິຖີຊີວິດຢ່າງພໍພຽງເນາະພີ່ນ້ອງເນາະ. ກະບໍ່ຫຼູຫຼາດອກພີ່ນ້ອງ ແຕ່ພໍພຽງເນາະ ບໍ່ທຸກ ແລະກະບໍ່ລວຍ ບໍ່ທຸກ ແລະກະບໍ່ສະໜຸກອີກເນາະ. ນີ້ ນີ້ ນ້ຳເພິ່ນກະຕໍ່ທໍ່ມາແຕ່ເທິງພຸ້ນເນາະ. ນີ້ພີ່ນ້ອງເອີຍເນາະ ໃຊ້ຊີວິດພໍພຽງ ຕາມວິຖີຊີວິດຂອງຊົນເຜົ່າ. ກະຫຼາຍຄອບຄົວຢູ່ດອກເນາະ ທາງບ້ານຂ້າພະເຈົ້າທີ່ເຂົາເຈົ້ານອນພຽງເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ໝາກຫຸ່ງກໍມີ ໝາກກ້ວຍກໍມີ ໝາກພິກກໍມີ. ນີ້ ຕົ້ນພິກນີ້ເນາະ ຕົ້ນໝາກຫຸ່ງ ຕົ້ນກ້ວຍເນາະ. ບໍ່ມີໂຕແກ່ໂຕສຸກແດ່ ກ້ວຍນີ້ ຊິຂໍກິນນຳບ່າວຫະເພິ່ນເນາະ. ຄລິບນີ້ກະຊິມີເທົ່ານີ້ເດີພີ່ນ້ອງເດີເນາະ. ອັນຂ້າພະເຈົ້າມາຖ່າຍວິຖີຊີວິດຂອງຊົນເຜົ່າເນາະ. ຕໍ່ໄປກະຊິໄປຖ່າຍອີກທ່ຽງໜຶ່ງເນາະ ເຈົ້າໜຶ່ງອີກເນາະ. ນີ້ ອ້ອຍກໍມີພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ໃຫຍ່ເນາະ. ຝາກເປັນກຳລັງໃຈແດ່ເດີພີ່ນ້ອງເດີເນາະ. ແລ້ວກໍຝາກກົດຕິດຕາມນຳແດ່ເນາະ ທາງຊ່ອງຢູທູບຂ້າພະເຈົ້າ ວິຖີຊີວິດຂອງຊົນເຜົ່າຕາໂອ້ຍເນາະ. ທາງຊ່ອງຢູທູບ ບ່າວຕາໂອ້ຍ ໂອ້ ໜຸ່ມຕາໂອ້ຍແອ ພາຊົມເນາະພີ່ນ້ອງເນາະ ພາຊົມວິຖີຊີວິດຂອງຊົນເຜົ່າ ການທຳມາຫາກິນຂອງຊົນເຜົ່າເນາະ.